ເປັນພາບບັນຍາກາດຂອງທາງ PTT ລາວ ໄດ້ຈັດງານສຳມະນາຄູ່ຄ້າ PTT Station and Cafe Amazon Lao PDR. ຕິດຕາມເບິ່ງພາບບັນຍາກາດພ້ອມໆກັນ. ສຳລັບງານໃນຄັ້ງນີ້ເນາະທ່ານຜູ້ຊົມ ໄດ້ເອີ້ນວ່າ ຫຼື ເອີ້ນໄດ້ວ່າເປັນງານທີ່ຄົບທຸກການບໍລິການຂອງຄູ່ຄ້າ PTT ທີ່ໄດ້ເປີດໃຫ້ບໍລິການແກ່ປະຊາຊົນລາວ, ບໍ່ວ່າຈະເປັນທາງ PTT Station ປ້ຳນ້ຳມັນທີ່ມີຄຸນນະພາບລະດັບສາກົນ ແລະ ກາເຟ Amazon ຮ້ານກາເຟທີ່ດີທີ່ສຸດ ແລະ ຍັງມີ 7-Eleven ຮ້ານສະດວກຊື້ທີ່ຄົບທຸກປະເພດ. ນອກຈາກນັ້ນຍັງມີຫົວຂໍ້ສຳມະນາຕ່າງໆທີ່ໜ້າສົນໃຈ. ສຳລັບງານດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 19 ທັນວາທີ່ຜ່ານມາ ຢູ່ທີ່ໂຮງແຮມອາມາລີໂຮເທວ ວຽງຈັນ ແລະ ເຂົ້າຮ່ວມໂດຍມີທ່ານພິລະເວດ ຂໍອະໄພ ທ່ານພິລະເວດ ນະລະນອງ ຜູ້ອຳນວຍການບໍລິສັດ PTT ລາວ ຈຳກັດ ແລະ ຍັງມີບັນດາທ່ານຜູ້ບໍລິຫານທຸລະກິດຄູ່ຄ້າ, ນັກສຳມະນາກອນເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງວ່າໃນປັດຈຸບັນທາງ PTT Station ໄດ້ມີສະຖານີບໍລິການນ້ຳມັນທັງໝົດ 59 ສະຖານີ, ນັບຕັ້ງແຕ່ປີ 2011 ແລະ ໃນປີ 2026 ຈະເປີດໃຫ້ບໍລິການອີກຫົກສະຖານີດ້ວຍກັນ, ດ້ວຍການບໍລິການທີ່ເນັ້ນເຖິງສີ່ມາດຕະຖານ, ສີ່ໝັ້ນ ເຊັ່ນ: ໜຶ່ງ, ໝັ້ນໃຈຄຸນນະພາບນ້ຳມັນທຸກຢົດໄດ້ມາດຕະຖານ ຜ່ານການຄວບຄຸມຄຸນນະພາບ ຕັ້ງແຕ່ຮັບເຂົ້າສາງຈົນເຖິງຫົວຈ່າຍນ້ຳມັນ. ສອງ, ໝັ້ນໃຈເລື່ອງປະລິມານນ້ຳມັນເຕັມລິດ ດ້ວຍການຄວບຄຸມຫົວຈ່າຍ ແລະ ການຊັ່ງຕວງທີ່ຜ່ານການກວດສອບເປັນຢ່າງດີ. ສາມ, ໝັ້ນໃຈເລື່ອງການບໍລິການ, ພະນັກງານຍິ້ມແຍ້ມແຈ່ມໃສສຸພາບ, ມີສິ່ງອຳນວຍຄວາມສະດວກຄົບ ທັງຮ້ານກາເຟ Amazon, ຮ້ານສະດວກຊື້, ຮ້ານອາຫານ, ສູນບໍລິການປ່ຽນຖ່າຍນ້ຳມັນເຄື່ອງ ແລະ ຫ້ອງນ້ຳທີ່ສະອາດ. ແລະ ອັນທີສີ່ກໍຄື ໝັ້ນໃຈສຸດທ້າຍຄື ໝັ້ນໃຈເລື່ອງຄວາມປອດໄພ ເພາະມີການເບິ່ງແຍງເລື່ອງຄວາມປອດໄພ 24 ຊົ່ວໂມງ ດ້ວຍພະນັກງານທີ່ຜ່ານການຝຶກອົບຮົມຮັກສາຄວາມປອດໄພ. ພ້ອມນັ້ນຍັງມີລະບົບຮັກສາຄວາມປອດໄພ ແລະ ມາດຕະຖານຄວາມປອດໄພລະດັບສູງອີກດ້ວຍ. ພ້ອມດຽວກັນນີ້ນະ ທ່ານຜູ້ຊົມ, ໃນປີ 2026 ນີ້ PTT Station ໄດ້ວາງແຜນການປັບປຸງຂະໜາດໃຫຍ່ ເພື່ອທີ່ຈະຍົກລະດັບການບໍລິການໃຫ້ທັນວາລະຂຶ້ນໃໝ່ນີ້ເນາະ, ກໍຄືໃຫ້ທັນສະໄໝໃໝ່ນີ້ ແລະ ກໍເຊັ່ນກັນ ກໍຄືການບໍລິການຂອງທາງພະນັກງານ ແລະ ຄວາມສະອາດງາມຕາຂອງສະຖານທີ່, ຫ້ອງນ້ຳທີ່ຕ້ອງໄດ້ຮັບການປັບປຸງ, ບາງຈຸດທີ່ມີການເປ່ເພ ແລະ ພາບລັກສະຖານີ ແລະ ກໍພາບລັກຂອງທາງສະຖານີບໍລິການນ້ຳມັນ, ອຸປະກອນທຸກຢ່າງຕ້ອງພ້ອມໃຊ້ງານສະເໝີເນາະ ທ່ານຜູ້ຊົມ. ອັນນີ້ເປັນເນື້ອໃນທີ່ເພິ່ນນຳມາລາຍງານສຳລັບງານໃນຄັ້ງນີ້ ກໍຄືການຈັດສຳມະນາຄູ່ຄ້ານັ້ນເອງ. ພ້ອມດຽວກັນນັ້ນ ເຮົາຍັງມີເປັນສຽງສຳພາດຂອງທ່ານ ນິກອນ ວັງວິເສດ ຮອງຜູ້ອຳນວຍການສາຍງານຈັດຫາຜະລິດຕະພັນ ແລະ ໂລຈິສຕິກ ໃຫ້ທຸກທ່ານໄດ້ຕິດຕາມຮັບຊົມຮັບຟັງກັນຕື່ມອີກດ້ວຍ. ການທີ່ເຮົາມີລົດໂມບາຍແລັບ ຫຼື ໜ່ວຍກວດສອບກວດກາຄຸນນະພາບນ້ຳມັນເຄື່ອນທີ່ ເພື່ອເປັນການກວດກາໃຫ້ນ້ຳມັນໄດ້ຄຸນນະພາບ, ໃຫ້ຜູ້ບໍລິໂພກມີຄວາມເຊື່ອໝັ້ນໃນການໄປໃຊ້ບໍລິການປ້ຳນ້ຳມັນ ປຕທ ທຸກສາຂາໃນທົ່ວປະເທດ. ໂດຍປົກກະຕິແລ້ວ, ພວກເຮົາກໍມີການເຄັ່ງຄັດໃນການກວດກາຄຸນນະພາບຕາມຕົວແທນປ້ຳຕ່າງໆຢູ່ແລ້ວ ເພື່ອເປັນການຮັກສາຄຸນນະພາບ. ແຕ່ຕອນນີ້ພວກເຮົາມີລົດໂມບາຍແລັບ ໂຕນີ້ເຂົ້າມາຊ່ວຍກໍແຮ່ງເພີ່ມຄວາມສະດວກສະບາຍໃນການລົງພື້ນທີ່ຕາມປ້ຳຕົວແທນຕ່າງໆໃນທົ່ວປະເທດ. ໃນລົດໂມບາຍແລັບຂອງພວກເຮົາມີອຸປະກອນທີ່ທັນສະໄໝໃນການວິເຄາະຄຸນນະພາບນ້ຳມັນ ແລະ ກວດສອບຫົວຈ່າຍນ້ຳມັນໄປພ້ອມໆກັນ ວ່າຍັງປົກກະຕິ, ເຕັມລິດ, ເຕັມລາຄາຫຼືບໍ່. ໂຕນີ້ແມ່ນພວກເຮົາໄດ້ເອົາໃຈໃສ່ຢ່າງລະອຽດ ແລະ ເປັນປະຈຳຢູ່ແລ້ວ. ຊຶ່ງລາຍລະອຽດໃນຕົວແທນການກວດສອບ ແມ່ນພວກເຮົາມີທີມງານສາທິດໃຫ້ເບິ່ງເພີ່ມຕື່ມ. ໂດຍນ້ອງຊິມາອະທິບາຍເຄື່ອງກວດຄຸນນະພາບນ້ຳມັນຂອງລົດໂມບາຍແລັບຂອງ ປຕທ ເນາະ. ໃນລົດໂມບາຍແລັບເຮົາຈະມີຢູ່ສາມເຄື່ອງຫຼັກໆ ທີ່ກວດຄຸນນະພາບນ້ຳມັນ ແລະ ຈະມີເຄື່ອງກວດ ອັນນີ້ນ້ຳມັນໃສເດີ ສາມເຄື່ອງໃຫຍ່ໆນີ້ ຈະມີສາມເຄື່ອງ ແລ້ວກໍນ້ຳມັນ ອັນນີ້ນ້ຳມັນເຄື່ອງ ໄວ້ສະເພາະກວດນ້ຳມັນເຄື່ອງ ສອງເຄື່ອງນີ້ເນາະ ສອງເຄື່ອງນີ້ກວດນ້ຳມັນເຄື່ອງ ແລ້ວກໍອັນນີ້ຄາລິເບດ ໄວ້ຄາລິເບດຫົວຈ່າຍນ້ຳມັນເນາະ. ເວລາເຮົາລົງຕາມປ້ຳ ເຮົາຈະຄາລິເບດກວດສອບບໍລິມາດ ວ່າເຕັມລິດເຕັມໜ່ວຍບໍ່ເນາະ. ບັດນີ້ເຮົາມາເບິ່ງວ່າເຄື່ອງເຮົາມັນກວດຫຍັງໄດ້ແດ່. ອັນນີ້ມັນຈະເປັນເຄື່ອງກວດຄ່າລອນ ຄ່າມອນ ຄ່ານັອກຂອງລົດຫັ້ນ. ເວ ລາລົດມັນສະຕາດ ລອນມອນ ແອັດຊັງ 91 95 ວ່າຊີ້ນະ ແຍກ. ອັນນີ້ກວດຊັນເຟີ ເຄື່ອງນີ້ເອົາໄວ້ກວດຊັນເຟີ ຢູ່ໃນໂຕເນື້ອນ້ຳມັນ. ອັນນີ້ມັນຈະເບິ່ງວ່າຊັນເຟີຫຼາຍ ມັນເຮັດໃຫ້ສິ່ງແວດລ້ອມເຮົາບໍ່ອັນນັ້ນ ກ່ຽວກັບສິ່ງແວດລ້ອມໂຕນີ້. ອັນນີ້ຄ່າການກັ່ນ ກວດຄ່າການກັ່ນ ຈະຮູ້ນີ້ ຮູ້ອັນການປົນເປື້ອນຂອງນ້ຳມັນ ເຄື່ອງນີ້. ນ້ຳມັນຖ້າສົມມຸດມັນປົນ ຈຸດຟົດຂອງນ້ຳມັນມັນແຕກຕ່າງກັນເນາະ. ສົມມຸດກາຊວນມັນຟົດກັບເທົ່ານີ້ ແອັດຊັງມັນຈະຟົດປະມານເທົ່ານີ້ລົງມາເນາະ. ອັນນີ້ເຄື່ອງກັ່ນ ມີອັນສານ ເຂົາເອີ້ນສານອັນນັ້ນນະ ກັນຟົດ. ເວລານ້ຳມັນມັນຟົດແຮງໆ ລະຢ້ານມັນມາຕັນກັບທໍ່ອັນນີ້ ທໍ່ນີ້ມັນນ້ອຍເນາະ ຢ້ານມັນຂຶ້ນມາຕັນ ເຮົາກໍຕ້ອງໄດ້ເອົາສານກັນຟົດນີ້ໃສ່. ນີ້ ເຫັນໃຫຍ່ຫຼາຍມັນກໍຊິຕັນຮູ ມັນຈະເຮັດໃຫ້ເກີດອັນຕະລາຍ. ແລ້ວກໍສອງສາມອັນກໍພໍລະ ໄດ້ລະ. ຕົວຢ່າງ ເຮົາຕ້ອງປັບໃຫ້ມັນຢູ່ 10 ml ນີ້ເນາະ ຕົວຢ່າງນ້ຳມັນ ປັບ. ສັ່ນ ສູດຕົວຢ່າງນ້ຳມັນລົງນີ້. ນີ້ ບັດນີ້ເຮົາລັນລະບົບມັນ ຄືແອັດຊັງມັນກໍມີລະ ເຂົາເອີ້ນຫຍັງ ຕັ້ງໂປຣແກຣມມັນໄວ້ ຄືແອັດຊັງນີ້ເຮົາກໍມີໂປຣແກຣມແອັດຊັງໄວ້ ໂປຣແກຣມເຮົາຈະລັນໄວ້ອັນເລກ 1 ເພາະວ່າພວກຂ້ອຍ ຊື່ວ່າ ໄດ້ແລ້ວ ໂປຣແກຣມ 1 ເປັນຂອງແອັດຊັງ ບັດນີ້ໃສ່ລະຫັດຕົວຢ່າງ ແອັດຊັງມັນຈະເປັນ ULR ເນາະ. ແອັດຊັງຫວາ? ແອັດຊັງ ULR ເອົາລະຫັດ 00 ອັນນີ້ມັນເປັນເພາະລະຫັດມັນຊື່ໆ ລະຫັດຕົວຢ່າງຊື່ໆ ກົດ. ເຈົ້າ ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍຈະເປັນທັງສຽງສຳພາດຈາກທ່ານ ນິກອນ ວັງວິເສດ ຮອງຜູ້ອຳນວຍການສາຍງານຈັດຫາຜະລິດຕະພັນ ແລະ ໂລຈິສຕິກ. ພ້ອມດຽວກັນນັ້ນເນາະ ເພິ່ນຍັງມີຜູ້ຊ່ວຍມາອະທິບາຍເຖິງການນຳໃຊ້ ແລະ ກໍການຄັດກອງນ້ຳມັນທີ່ສະອາດອີກດ້ວຍ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງຂໍ້ມູນຂ່າວທີ່ພວກເຮົາໄດ້ນຳມາລາຍງານກັນໃນໄລຍະນີ້.